ງເອີຍ ລ້າງມືອີກ. ອັນນີ້ຂາວໆນີ້ບໍ່? ບອກໄດ້ໃສ່ຟັງເດີ ຄັນຈະກິນຂະໜົມເດີ ຍິນບໍ່? ຂະໜົມມະເລັດ ເຮົານີ້ຕະຈາກ່ອນ ເຮົານີ້ຈັ່ງເມືອ ກິນຕາຄັບ. ເອົາມາ ມາ ມາ ອ້າຍ ອັນນັ້ນໃຫ້ມາ. ໂອ້ ອ້າຍບໍ່ມາກິນ ກ້າມາກິນເຂົ້າເນາະ ອາຍເນາະ ຈຽດບໍ່ ອາຍນະ? ໄດ້ບໍ່? ຍັງເອີຍ ລ້າງມືອີກ. ອ້າວ ຮູ້ຈັກຄວາມແລ້ວ ເອົານ້ຳໄປໃຫ້ອ້າຍອີກ. ກະໂຕ້ງດີໆແມ່ ຫຍັບມາ. ໄດ້ບໍ່? ອີກບໍ່? ໄປ ເອົາ ໄປ ເອົານ້ຳໃຫ້ອ້າຍ. ອ້າຍເພິ່ນບໍ່ກ້າມາກິນເຂົ້າພຸ້ນ ລີ້ຢູ່ຮົ່ມໄຜ່ພຸ້ນພີ່ນ້ອງ. ຂີ້ອາຍຄືກັນເລີຍກັບເອື້ອຍເນາະ. ເບິ່ງເອື້ອຍກໍປິ່ນຂ້າງໃສ່ຢູ່. ຮູ້ແລ້ວໄດ້ແນວໃຜ. ແມ່ກໍຂີ້ອາຍ ແມ່ກໍໄດ້ ແມ່ກໍອາຍຄືກັນ. ໃຫ້ເວົ້ານີ້ແລ້ວແລ້ວ ຂອບໃຈ. ອ້າວ ບໍ່ເຄີຍເນາະແມ່ເນາະ. ບໍ່ເຄີຍ ບໍ່ເຄີຍກໍຕ້ອງເຄີຍ. ເອີຍ ມາຕະຫຼອດ ຕະຫຼອດ ຕະຫຼອດ ມາຈັກປີລະ 3 ປີ 4 ປີແລ້ວນີ້. ເປັນປີທີ 5 ອີກນີ້. ຕັ້ງແຕ່ອາລິດຍັງນ້ອຍໆ ໃຫຍ່ກວ່າມິກໜ້ອຍໜຶ່ງເນາະ ອາລິດເນາະ ຕອນນັ້ນເນາະ ຕອນເຈົ້າຕຳເຂົ້ານັ້ນເນາະ. ແມ່ນບໍ່? ໂອ້ຍ ລື່ນອີ່ຫຼີເອີຍ ມິກ ລື່ນເນາະ. ນ້ອຍໆໜຶ່ງຕອນມາເຈີຕອນນັ້ນ ກຳລັງຕຳເຂົ້າປຶກປັກ ປຶກປັກ ປຶກປັກຢູ່ພີ່ນ້ອງ. ໄດ້ 10 ໂມງໄດ້ພີ່ນ້ອງເອີຍ 10 ໂມງນີ້ແດດແຮງໆ. ເບິ່ງຕາມຄລິບວິດີໂອນີ້ຄືທຳມະດາ ແຕ່ເບິ່ງແມ່ເພິ່ນນີ້ຈົນເຈັບຫົວແລ້ວນີ້ ບໍ່ຢາກເຂົ້າລົງແລ້ວນີ້. ມັນແດດຮ້ອນແຮງກະລະໂພດລະພີ່ນ້ອງເອີຍ. ສອງຜົວເມຍລົງກ່ອນລະ ອ້າຍຂອງອາລິດ. ໂອ້ ເຮົາແນມໄປນີ້ກໍພໍແຮງພີ່ນ້ອງເອີຍ ອາຍຂອງແດດມັນຮ້ອນນີ້ທົ່ວໆເລີຍ. ເພິ່ນເຮັດໃຫ້ມັນໄດ້ລົດໄຖໜຶ່ງແລ້ວເພິ່ນກໍກັບ ເພາະວ່າຕອນແລງນີ້ມີງານດອງເພິ່ນວ່າ. ດອງກໍຄືດອງ ເຂົາເຈົ້າແຕ່ງໃຜມາເຮືອນເນາະ. ຢູ່ໃສ? ຂາວໆ ໜ້າຜາກນັ້ນ. ອັນນັ້ນລະເອີ້ນຂີ້ກ້ຽນ ເຈົ້າບໍ່ຮູ້ບໍ່ຂີ້ກ້ຽນໃນໜ້າຜາກນະ? ຂີ້ກ້ຽນ ນັ້ນໜ້າຜາກນະ. ໃສມາເບິ່ງ ໃຫ້ເບິ່ງໃກ້ໆນີ້ມາ ໄດ້ຮູ້ດອກ. ມັນຫຼາຍໄປ ຫຼາຍໄປບໍ່? ຫັ້ນເດ ໃຊ່ ອັນນີ້ຂາວໆນີ້ບໍ່? ແມ່ນອີ່ຫຼີເດ້ ຂີ້ກ້ຽນເດ້ ຂີ້ກ້ຽນ. ມັນດີ. ເອົ້າ ກໍມີເດ້ ຢາຂ້າຂີ້ກ້ຽນນະ. ບໍ່ ທາ ບາງເທື່ອເຫັນບໍ່ ເຂົາເປັນນຳ ນີ້ນຳເຈົ້ານີ້ ເຫັນບໍ່ ໃນຄໍນີ້ ຂໍອະນຸຍາດ ນີ້ໃນຄາງນີ້. ແມ່ນໝົດແຫຼະນະ ນັ້ນລະເຂົາເອີ້ນຂີ້ກ້ຽນນະ. ມັນຕິດນະ ຕິດນຳໂສ້ງເສື້ອ ເສື້ອຜ້າ ນຳເຫື່ອ ນຳຫຍັງນີ້ແຫຼະ. ອັນນັ້ນລະ ບາງເທື່ອຕິດນຳເຈົ້າບໍ່ຈັກ ລູກເຈົ້ານີ້ ຈົນມັນລາມໆໆໄດ໋. ເອົາອັນນັ້ນທາໃສ່ ບໍ່ກໍຢາ ກິນຢາກໍໄດ້ ຢາຂ້າຂີ້ກ້ຽນ ບໍ່ກໍທາ. ເບິ່ງມາເທື່ອໜ້າກ່ອນຈັ່ງຊື້ມາໃຫ້. ແມ່ນນະ ຈັ່ງຊື້ມາໃຫ້ເດີ. ຊື້ຊະນິດທາ ຊະນິດກິນ ມັນເປັນກິນ. ບໍ່ກິນບໍ່? ເອົາຕົວທາເນາະ. ໂອ້ ເປັນຜູ້ສາວໄດ້ຂີ້ກ້ຽນຂຶ້ນ ບໍ່ເອົາໄດ້ເນາະ ເນາະ. ຄືໃຫຍ່ຜູ້ສາວແລ້ວເຂົາເວົ້າຂີ້ທູດອີກ. ຂີ້ທູດພໍແຮງອີກ ຜູ້ບ່າວບໍ່ມັກອີກ ເຂົາບໍ່ລົມອີກເນາະ ອາລິດເນາະ ນ້ອງມິກເນາະ. ອາລິດເດ້ ບໍ່ໄດ້ເປັນບໍ່? ໃສ ໃສ ເປັນຢູ່ບໍ່ນີ້ກະເບິ່ງດູ. ໂອ້ ບໍ່ໄດ້ເປັນເນາະນີ້ເນາະ ມີແຕ່ເປັນຄົນງາມອັນນີ້ເນາະ. ໂອ້ຍ ຜ້າອັດປາກຂ້ອຍອະ. ຈະໄດ້ຜ້າອັດປາກບໍ່? ໂອ້ຍ ຢ່າດຶງນະ. ເຈົ້າໜ້າຍໄປຊື້ໃຫ້ ເອົາໄປຊື້ໃຫ້ຈັກໜ່ອຍນີ້ ໄປຊື້ ກິນອີ່ຫຼີບໍ່ເຂົ້າປຸ້ນນະ? ຄັນກິນແລ້ວອ້າຍໄປຊື້ນີ້. ຢ້ານເຂົາເມືອກ່ອນ. ຢ້ານເຂົາເມືອກ່ອນ. ເອົາຊື້ມາຕຳຢູ່ເຮືອນໄດ້ບໍ່? ເມືອເຮືອນຈັ່ງຕຳຢູ່ເຮືອນບໍ່? ໂອເຄຊະ ຄັນຊັ້ນລະບໍ່ໄປຊື້ຊັ້ນນະ ຫຼືວ່າໄປຊື້ ໂອ້ ອ້າຍຍັງຊິໄປ ອ້າຍຊິໄປຊື້ນ້ຳກິນ ຂາດນ້ຳກິນບໍ່ໄດ້ນີ້ນະ. ເຈົ້າກໍຖ້າຢູ່ເຮືອນພຸ້ນ. ໃຫ້ອ້າຍຖ້າຢູ່ເຮືອນ. ຈັກໜ້ອຍເຮົາກໍເມືອ. ໂອ້ຍ ພໍດີອ້າຍມານອນຖ້າຢູ່ຖຽງນີ້ແຫຼະ ອ້າຍມານອນຖ້າຢູ່ຖຽງນີ້ເດີ. ອ້າຍຍັງຊິໄປຊື້ນັ້ນນີ້ເດ້ຊະ ຜ້າອັດປາກເດ້ ບໍ່ເອົາບໍ່ ຜ້າອັດປາກນະ? ຢ່າລະ. ຢ່າ ບໍ່ເອົາ. ໂອ ອ້ ເສຍຄວາມງາມມານີ້ນະ ຊິເຫັນຄວາມ ເສຍຄວາມງາມມານີ້ ນີ້ຜູ້ ໂອ້ຍ ເສຍຄວາມງາມອະ. ຊິນ້ອຍພັດເຂົ້ານັ້ນອີກມາ ຊິນ້ອຍ ໃຜ ຜູ້ໃດ? ຂົນມັນຕົ້ນແລ້ວພີ່ນ້ອງ ມື້ນີ້ ນີ້ແຫຼະວຽກເພິ່ນນີ້ ຖືວ່າຊ່ຳນີ້ກໍຖືວ່າໄດ້ແລ້ວລົດໜຶ່ງເພິ່ນວ່າ ມັນຫຼາຍເນາະ ຫົວມັນໃຫຍ່ ຂົນມາກອງມາກອງ ໄຄແຕ່ວ່າຫົວມັນຫຼາຍໂຕນີ້ ຫົວມັນໃຫຍ່ມັນຍາວພີ່ນ້ອງເອີຍ. ນີ້ແຫຼະວຽກຂອງສາວໆເພິ່ນ ມື້ທີສອງ ວັນທີສອງ ກັບອ້າຍກັບເອື້ອຍກັບນ້າໃພ້ກັບແມ່ ຄົບເລີຍແຫຼະນີ້. ມັນບໍ່ເຮັດກໍບໍ່ໄດ້ ບໍ່ຫາກໍບໍ່ໄດ້ພີ່ນ້ອງເອີຍ. ນີ້ແຫຼະວຽກຂອງຄອບຄົວນ້ອງອາລິດເພິ່ນເນາະ ເຮັດສວນມັນຕະປົງ ເພື່ອໃຫ້ຄອບຄົວມີຢູ່ມີກິນ. ຂົນມັນນີ້ແລ້ວ ຕັດຂຶ້ນລົດນັ້ນນີ້ພຸ້ນແຫຼະ ລຽບຮ້ອຍແລ້ວ ເພິ່ນຈັ່ງຊິໄດ້ເມືອໄດ້ກັບເນາະ ແຕ່ກໍໜ້າຈະດົນເຕີບເດ້ນີ້. ໂອ້ ມັນເປັນເຄືອເນາະນີ້ເນາະ. ເອີ ອີກເກີຍ ອີກເກີຍ ມານີ້ອີກເກີຍ ຂົນມັນອີກເກີຍ. ປະກະພຸ້ນເນາະ. ໂອ້ ແດດອັນນີ້ບໍ່ໄຫວ ແດດເປັນວິນ ແດດເປັນວຽນໂລດອັນນີ້ພຸ້ນ. ເດັກນ້ອຍພໍເດັກນ້ອຍ ຮ່ວມດ້ວຍຊ່ວຍກັນນັ້ນນີ້ໄດ໋. ໝໍຊົນນະກໍລົງມາໄດ້ ໝໍຊົນນັ້ນນະ ຊ່ວຍກັນ. ມິກອີກ ນີ້ ຕົວນີ້ອີກ ມິກໄອ້ນີ້ ນີ້ ໄປແບກ ແບກເລີຍ. ເຮີ້ຍ ໂອ້ ເກັ່ງເນາະມິກເນາະ. ນີ້ ຄົນລະພີ່ນ້ອງ. ອຸ້ຍ ໂຫ ຈົນຢາກລົ້ມ ຈົນຢາກລົ້ມເນາະມິກເນາະ. ເອົາບໍ່ ຜ້າອັດປາກ ອ້າຍຊິໄປຊື້ໃຫ້ນີ້ ອາລິດ. ບໍ່ເອົາແລ້ວ ເພື່ອໄປຊື້ນ້ຳກິນກ່ອນເດີ. ເອົາໄປຊື້ນ້ຳກິນມາກ່ອນ. ຢູ່ຮ້ານຫວຽດມີບໍ່? ຫວຽດບ້ານເຈົ້ານະ. ອອກໄປຊື້ນ້ຳກິນກ່ອນພີ່ນ້ອງເອີຍ. ກິນເຂົ້າບໍ່ທັນໄດ້ກິນນ້ຳເລີຍ ລືມເນາະ. ມາເຊົ້ານີ້ພັດ ບ່າວຕຸກລືມຊື້ນ້ຳ ຊື້ນ້ຳກິນມາ ກໍເລີຍວ່າຊິອອກໄປຊື້ມາ ເອົານ້ຳມາກິນຢູ່ພີ້ກ່ອນ ເພາະວ່ານ້ອງສາວເພິ່ນກໍຍັງບໍ່ທັນໄດ້ແລ້ວເທື່ອເນາະ. ອັນນີ້ຄືວິຖີຊີວິດຂອງນ້ອງເພິ່ນ ຄືເຮົາມາສອງມື້ນີ້ກໍໄດ້ມາຖ່າຍທອດວິຖີຊີວິດ ໄດ້ມາເຫັນຄວາມດຸຄວາມໝັ່ນ ຫຼືວ່າວຽກງານຂອງນ້ອງເພິ່ນກັບຄອບຄົວ ພາກັນເຮັດພາກັນສ້າງ. ນີ້ແຫຼະ ຄັນບໍ່ເຮັດບໍ່ຫາກໍບໍ່ໄດ້ຢູ່ບໍ່ໄດ້ກິນພີ່ນ້ອງເອີຍເນາະ. ບ່າວຕຸກກໍຄືກັນເນາະ ຕ້ອງໄດ້ເດີນທາງມາຖ່າຍທອດ ເພາະວ່າຫຼາຍຄົນກໍຄິດຮອດຄິດເຖິງນ້ອງສາວເພິ່ນ ກໍໄດ້ພາທ່ານຜູ້ຊົມມາເບິ່ງມາເຫັນ ແລ້ວກໍໄດ້ເຫັນນຳກັນວ່ານ້ອງສາວເພິ່ນໃນຍາມນີ້ ຫຼັງຈາກທີ່ຖາງໄຮ່ຖາງສວນແລ້ວ ກໍຖືວ່າລອດຕາຍເພິ່ນກໍໄດ້ເນາະ. ຖືວ່າເຄາະຊ່ວງນັ້ນເນາະ ກໍຖືວ່າເສຍເຄາະເສຍເຂັນໄປເນາະ ແລ້ວເພິ່ນກໍໄດ້ມາເຮັດສວນມັນນຳພໍ່ນຳແມ່. ດີແຕ່ວ່ານ້ອງສາວເພິ່ນກໍຍັງປອດໄພ ສະໝອງຫຍັງເພິ່ນກໍຍັງດີໝົດ. ເນາະ. ເອົາ ໂອເຄ ພີ່ນ້ອງເອີຍ ດຽວບ່າວຕຸກກໍຊິມາຖ່າຍທອດວິຖີຊີວິດຂອງນ້ອງສາວເພິ່ນອີກ ແຕ່ຕອນນີ້ຂໍເວລາໄປຊື້ນ້ຳຢູ່ນ້ຳກິນກ່ອນພີ່ນ້ອງ. ທາງນັ້ນເມືອບໍ່? ກັບບໍ່? ເມືອແລ້ວ. ອັນນີ້ກໍເມືອບໍ່? ເອື້ອຍໄພນີ້ກໍເມືອ. ເມືອ ຈູ ມາກິນເຂົ້າຢູ່ເຮືອນເນາະ. ນີ້ບ່າວຕຸກກໍຊື້ເຂົ້າປຸ້ນຊື້ຫຍັງມາຕຳນີ້ ນີ້ໆ ຂະໜົມພ້ອມ. ເອົາແມ່ ແບ່ງໃຫ້ບັກອັນນັ້ນແມ່ ຂະໜົມນີ້. ມາແລ້ວ ບັກຫຍັງນະ? ຊົນ ຊົນ ຊົນບໍ່? ແມ່ນແລ້ວເນາະ ຊື່ຊົນແມ່ນບໍ່? ມາອີກຂະໜົມ ຈ້າຂະໜົມນີ້. ໄປເອີຍ ຂະໜົມ ລາບ. ບອກໄດ້ໃສ່ຟັງເດີ ຄັນຈະກິນຂະໜົມເດີ ຍິນບໍ່? ໂດຍແມ່. ອ່ານເລີຍ. ເອົາໃສ່ຖົງນັ້ນ ເຈາະກະຕຸງ ເຈາະຖົງ ໃສ່ຖົງ ກິນອາລິດນີ້ ກິນຂະໜົມອາລິດ. ເຮົານີ້ຕະຈ້າກ່ອນ ເຮົານີ້ຈັ່ງເມືອ ກິນຕຳເຂົ້າປຸ້ນແຊບໆກ່ອນ ຈັ່ງເມືອ ອາຫານບ້ານເຮົາ. ຂອບໃຈປະ ຂອບໃຈເດີ. ເອົາ ຂອບໃຈຂ້ອຍເບິ່ງ ຂອບໃຈ ແລ້ວ ກ່ອນບຣູນີ້ ຕະດັງເລີຍກ່ອນບຣູນູ. ປ້າຫັ້ນນະຈູ ໃຈເດີປະລະ. ເອົາ ເມືອຟ້າວເມືອດອງເດີເພິ່ນກໍໄດ້. ເວລາຜ່ານໄປພຸ້ນ ເຕັມລົດເລີຍເດ້ນີ້. ທາງນີ້ເຕັມລົດເລີຍ ໄວເນາະ. ໝົດເລີຍບໍ່ນະຫະ ຫຼືວ່າຍັງ? ບໍ່ ນຳໂຕບໍ່ທັນກົ້ນນະ ໝົດເລີຍບໍ່? ແຍະເລີຍບໍ່? ຍັງບໍ່? ພຸ້ນພີ່ນ້ອງ ເອົາລົດໄຖອອກມາແລ້ວ ຫາກເອົາອອກມານີ້ແມ່ນບໍ່? ເອົາ ໂອເຄ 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 ໄປ. ແລ້ວເຮົາ ແລ້ວກະແມ່ອາລິດ ແລ້ວກະນາງມິກຍັງຢູ່ພີ້ ກິນເຂົ້າທ່ຽງກ່ອນ ຕຳເຂົ້າປຸ້ນກິນແຊບໆກ່ອນ ຈັ່ງເມືອພີ່ນ້ອງເອີຍ. ແຕ່ເພິ່ນຟ້າວເມືອດອງ. ຕະຈ້າໃສ່ໝໍ້ເຮົາ ເອົາໂຕໃດ ໝໍ້ເຮົາ ຈັກໜ້ອຍເນາະ. ໂອ້ຍ ໃຜຊິເຮັດຕອນນີ້ ຕອນນີ້ກໍຍັງເມື່ອຍຢູ່ເນາະ ອາລິດ. ໄວເນາະ ຖ້າເຈົ້າເຮັດເນາະ ແປັບດຽວ. ຂ້ອຍໄປຊື້ອັນນັ້ນມາແປັບດຽວ ຂ້ອຍຄິດວ່າຕອນແລງພຸ້ນແຫຼະ ຄິດວ່າກິນເຂົ້າແລ້ວລົງເຮັດອີກວ່າ ຟາດເພິ່ນມາພັດແລ້ວລະ. ນີ້ ຢຽບຊະໂຕນີ້. ມິກກໍຊ່ອຍບໍ່ມິກ? ໄດ້ຊ່ອຍເອື້ອຍບໍ່? ບໍ່ໄດ້ຊ່ວຍເລີຍ. ຊ່ອຍ. ມີແຕ່ຊ່ວຍກິນ ຊ່ວຍກິນເນາະ. ອັນນີ້ກໍອ້ອນກວ່ານີ້ FC ບໍ່ເຫັນນີ້ ໂອ້ຍ. ແນວນີ້ລະບໍ່ ແຊບໆ ກິນບໍ່ນ້ຳເຢັນນະ ອາລິດ. ນີ້ນ້ຳເຢັນໃນລົດລະ ໄປເອົາໄໝ? ໄດ້ໃນລົດນະ. ມັນບໍ່ແຊບ. ນ້ຳເຢັນບໍ່ແຊບ. ອັນນ້ຳມັນສີຂົມໆ. ນ້ຳໂຕໃດ? ນ້ຳສະອາດນະ. ນ້ຳສະອາດນະ ສີຂົມໆ. ເຈົ້າມັກກິນນ້ຳກະຕຸກໃຫຍ່ໆນີ້. ແຊບກວ່າ. ໂອ້ ວ່າຈະເຄີຍກິນ. ນ້ຳສະອາດເຮົາກໍຂົມເນາະ. ເອົ້າ ເຄີຍໃຜເຄີຍມັນ ບໍ່ຕິດອກເນາະ ມິກເນາະ. ເອົາເມືອແລ້ວເອົາໄປຂາຍແລ້ວນະເນາະ. ໄດ້ຢູ່ປະມານ 900,000 ລ້ານໜຶ່ງເນາະ ບໍ່ຮອດບໍ່? 800,000. 800,000. 800,000 ປາຍ. ໂຕແລງວານນີ້ແຮ່ງໄປຮອດ 800,000 700,000 ຊື່ໆ ວານນີ້. ໄດ້ 700,000 ວານນີ້. ໄດ້ພັນ ໄດ້ພັນກວ່າບາດ ພີ່ນ້ອງເອີຍ. 800,000 ນະວານນີ້. ຄັນໂຕກ່ອນນັ້ນ ປ້າ ເຮັດວຽກເນາະ ໝົດມື້ ຈັກເທົ່າໃດຄົນເນາະ. ໄດ້ແຕ່ມື້ໜຶ່ງ 700,000-800,000 ບັດນີ້ພັດມາໄລ່ໃສ່ຫົວຄົນນີ້ເນາະ. ໄດ້ມື້ລະແສນ. ໄດ້ຜູ້ລະແສນ ແສນປາຍ ຄັນຊິມາໄລ່ເນາະ. ໃຫ້ມັນຈຸບຄ່າລົດໄຖກໍດີແລ້ວເນາະ ກໍບຸນແລ້ວພີ່ນ້ອງ. ມີສວນດຽວນີ້ບໍ່? ຍັງສວນໃດອີກ? ສວນກົ້ນລະສວນນະ? ກົ້ນແລ້ວເຄິ່ງໜຶ່ງ. ເຄິ່ງໜຶ່ງ. ໂຕສວນນັ້ນນະເດ້ ສວນເຮົາໄປໂຕ ໂອ້ ບ່ອນໃກ້ໄຮ່ເຈົ້ານະ ໄຮ່ບ່ອນອີ່ພໍ່ເຮັດນະ. ກົ້ນແລ້ວເຄິ່ງໜຶ່ງ ໝົດແລ້ວເຄິ່ງໜຶ່ງ. ໂຕນັ້ນງາມເດ້ ໂຕນັ້ນເນາະ. ງາມອະໂຕນັ້ນ. ຄັກໂຕນັ້ນ. ໂຕນີ້ບໍ່ຄັກປານໃດ. ຈ້າງດຸດເທົ່າໃດນີ້ໝົດນີ້? 13. 13 ລ້ານ 13 ລ້ານກໍຕົກຢູ່ປະມານ 20,000 ກວ່າບາດພີ່ນ້ອງນີ້. ພື້ນທີ່ທັງໝົດນີ້ 13 ລ້ານກີບ. ປີນີ້ເຂົາຈະໄດ້ແຕ່ 5 ລ້ານຊື່ໆໄດ໋ນີ້ນະເນາະ. ດຸດຍົກລ່ອງໃຫ້ພ້ອມ. ມັນສະບາຍເລີຍປີນີ້. ມັນສະບາຍເລີຍເນາະ ນ້ອຍໆເນາະ. ອ້າວ ຖືກຢູ່ບໍ່ ອ້າຍຊື້ນີ້ຖືກບໍ່? ຖືກ. ຖືກເນາະ. ມັດເທົ່າໃດ? ມັດ 10 ພັນ ກັບປາແດກ. ໝົດເທົ່າໃດວະ? ໝົດນີ້ນັ້ນ ແລ້ວກະອ້າຍຊື້ນ້ຳສອງຕຸກນັ້ນ ແສນປາຍເດ້ ເກືອບ 150,000 ເດ້. ອັນນີ້ເທົ່າໃດ? 15 ໂຕນີ້ ໂຕນີ້ 15 ພັນ 15 ພັນ. ກະທຽມ ອັນນັ້ນບໍ່ມີເດ້. ກະທຽມ 5,000. ກະທຽມນີ້ໄຂ່ 5,000 ຫົວ 4,000 ມັນຂາຍອ້າຍນີ້ ສອງຫົວນີ້ກໍ 8,000 ນີ້ເນາະ. ມັນຂາຍພິລຶກອີ່ຫຼີ ຂາຍຫ້າງຂາຍມີນະ ມັນຂາຍ. ອັນນີ້ກໍ 60 ອັນນີ້ ນີ້ 60. ເອົາ ເຂົາຊື້ 50. ເຈົ້າຊື້ 50. ບັດອ້າຍຊື້ມາຄືຂາຍແພງແທ້ວ່າຫວຽດນີ້. ໂອ້ ຕາຍແລ້ວ. ເອົາ ເຫັນຜູ້ໃດມີເງິນ ມັນເວົ້າເອົາ. ມັນເວົ້າເດ້ ແນວເຫຼັກກະງັດແມ່ນຕອນນັ້ນ ບັກເຊີຍຊື້ 50 ມາເຮົາຊື້ 40 ເບິ່ງນະ ບັກເຊີຍຊື້ກ່ອນ ເຮົາຊື້ຕາມຫຼັງ. ເອີຍ ກໍບໍ່ໄດ້ດອກ ຕາມມັນຢູ່ເວົ້າເດ້. ຂາຍເຄື່ອງແບບນີ້ບໍ່ໄດ້ ຕ້ອງໄປກວດມັນ ກວດສອບມັນ. ຂາຍຕາມໃຈນີ້ ຊິຂະມັງເອີຍ ເຮົາຜູ້ບໍ່ມີເງິນຈະເຮັດແນວໃດອີກນັ້ນນະ. ເອົາໄປແຊ່ນ້ຳກ່ອນ. ຕຳໝົດເລີຍບໍ່? ເອົາມັດໃຫຍ່ ມັດດຽວເນາະ. ຢ້ານກິນບໍ່ໝົດບໍ່? ເອົາແຊ່ໃສ່ກະຊາມຊະກ່ອນ. ລຸ້ນນີ້ກິນໃສ່ນີ້ເລີຍ ເຮັດເນາະ. ເອົາ ຖອກໃສ່ກະຊາມ ລ້າງກ່ອນ. ຊາມມາເລີຍ. ມະເຂືອນີ້ກິນໄດ້ບໍ່ ມະເຂືອນີ້? ກໍກິນໄດ້ເອີຍ. ພຽງແຕ່ປາໄຫຼ. ຂ້ອຍເອົາຖິ້ມໄວ້ໄດ້ງາໜຶ່ງເລີຍນີ້. ໂອ້ຍ. ອ້າວ ມື້ນີ້ມາໃຫ້ນ້ອງສາວເພິ່ນຕຳມາ ເຂົ້າປຸ້ນສູ່ກິນ ຕຳເຂົ້າປຸ້ນສູດອາລິດ. ຢ່າເຍີະເງິນ ຢ່າກິນແລ້ວ. ມິກເຊີ ໃສ່ຫຼາຍໆອີກແຫຼະ ບໍ່ໃສ່ອີກ ໜ້ອຍໂພດບໍ່? ມັນບໍ່ທົ່ວ ມັນກໍບໍ່ນັ້ນແຫຼະ. ບໍ່ກໍງຽງໆ ກະຕຸກກໍໄດ້. ໄດ້ແລ້ວ ໂອເຄ. ບໍ່ ຄົນຫຼາຍແລ້ວກໍເພິ່ນກໍເຮັດເອົານະ. ກະຂ້ອຍກໍບໍ່ໄດ້ແນມສັງເກດ ຫາກແຕ່ວ່າກໍເຫັນຕູ້ຕັ້ງເຕັນເດ້ ຕູ້ບັກດັງໆນີ້ເດ້ ຈັກເຂົາເອົາຕູ້ມາໃສ. ຕັ້ງຕູ້ໃຫຍ່ບໍ່? ເອີ ຕຶ້ມໆ ຄັກແນ່ເດ້. ບໍ່ແມ່ນຕູ້ຢູ່ໃນບ້ານເດ້. ຕູ້ສຽງດັງເລີຍເດ້ ຕູ້ນັ້ນເດ້. ກ່ອນລະໄອ້ໂຕບັດນີ້ ກໍໂຕແຕ່ລະໃບ. ໂອ້ຍ ໂຕບໍ່ຮູ້ຫຍັງເທື່ອ ຈັກໜ່ວຍຕູ້ນັ້ນນະ. ບໍ່ຮູ້ຈັກໜ່ວຍ ແຕ່ວ່າມັນດັງ ຂ້ອຍຢູ່ຮ້ານນັ່ງຮ້ານວຽກກໍຍັງບໍ່ດັງໆ. ມັນກໍຕູ້ວຽງເທື່ອ. ເຮັດຄັກແນ່ບໍ່? ອ້າວ ລ້າງໂຕນັ້ນກໍໄດ້ນີ້ ລ້າງຖ້ວຍ ລ້າງບ່ວງ ລ້າງໝໍ້ ລ້າງຊາມ ເມືອເຮືອນ ສຽງຕູ້ດັງພີ່ນ້ອງເອີຍ ຕິດລິຂະສິດເນາະ ກໍເລີຍເຮັດຢູ່ສວນພີ້ແຫຼະ ໃຫ້ນ້ອງເພິ່ນກິນເຂົ້າອີ່ມຢູ່ສວນພີ້ກ່ອນ ຈັ່ງເມືອເຮືອນເນາະ ນອນພັກຜ່ອນເຢັນສະບາຍຊ່ວຍໆເລີຍ. ຈັກໜ້ອຍຮ້ອນແລ້ວ ຈັກໜ້ອຍນີ້ເນາະ ຮ້ອນຂະໜາດແລ້ວອາກາດນີ້ພີ່ນ້ອງ. ຊ່ວງນີ້ຍັງໜາວຢູ່ ຊ່ວງນີ້ ອ້າວ ໜາວເລີຍ. ຫົວສີໄຄກໍບໍ່ມີ ຖ້າເຈົ້າບໍ່ໄດ້ປູກຫົວສີໄຄບໍ່ແຖວນີ້? ກໍມີເອົາແຕ່ໄຮ່. ອັນນີ້ບໍ່ແມ່ນໄຮ່ຊະ ສວນອັນນີ້ເນາະ. ຮະ? ກະປູກເອີຍ ແຖວນີ້ກະເອົາມາປູກອີກ. ໃສ່ເຂົ້າປຸ້ນ. ຮະ? ບໍ່ ໄດ້ລ້າງຖ້ວຍເດ້ ສະລ້າງໝໍ້ເດ້ ເອົາພັດໆໆໝໍ້ນະ ມັນກໍອອກແຫຼະ ສະອາດແຫຼະ. ໜອງຕັງກໍເດີນໄປໃນນັ້ນແຫຼະ ໜອງຕັງ. ມີຫຍັງໜອງຕັງ? ໄດ້ຍ້ອນມາທັນນະ ບໍ່ຊັ້ນ ໂອ້ ເຈີຕາມທາງແລ້ວເນາະ. ເອົາ ຄິດວ່າເຈົ້າບໍ່ໄດ້ມາແລ້ວ. ບໍ່ ມາແລ້ວເນາະ ອອກໄປແລ້ວພໍດີໄປນັ່ງພັກຜ່ອນຢູ່ຮ້ານຫວຽດ ແລ້ວກໍອອກມາກໍໄປນັ່ງຈາກຄຳລາຮ້ອງ ກິນຕຳບັກຫຸ່ງ ໄປແວ່ຢູ່ນັ້ນກໍບໍ່ໄດ້ກິນດອກ ມີແຕ່ໄປນັ່ງລົມກັນ ກໍເພື່ອນັ້ນ ໂອ້ ຄິດວ່າເຂົາຍັງບໍ່ແລ້ວດອກວ່າ. ນັ້ນກໍຫຼານເຮົາແວ່ຢູ່ນີ້ ເຂົາຕິດກະ ເຂົາໄປຊັກ ເຂົາແວ່ນີ້ ມີອອກແລ້ວ. ຮະ? ທັນກໍທັນຕອນນັ້ນນະ. ເອີ ເຂົາອັນ ເອື້ອຍເພິ່ນນີ້ບໍ່? ເອີ ເອື້ອຍເພິ່ນນີ້ມາ. ເອົາເສື້ອໃຜອັນນີ້ຕົກຢູ່ນີ້ ນັ້ນ. ເສື້ອບັກ ເສື້ອບັກເຊີຍ. ເອີ ເສື້ອພໍ່ມັນ ເສື້ອແມ່ມັນ ເສື້ອແມ່ມັນເນາະ. ບ້າ ອາລິດ ນີ້ໆ ຫຍັບມາດັງຢູ່ພີ້ ອາລິດ ຢ້ານເຈົ້າ ອັນນັ້ນ ເຈົ້າບໍ່ຮ້ອນບໍ່ຢູ່ນັ້ນ? ຢູ່ນີ້ກໍໄດ້. ໂອ້ ເອົາ ຢູ່ນີ້ກໍໄດ້ເພິ່ນ ຢ້ານອາລິດຮ້ອນນະດອກ ບໍ່ຮ້ອນບໍ່ຢ້ານເພິ່ນວ່າ. ສວນມັນເພິ່ນແຮ່ງລຸຍກວ່ານີ້ເນາະ ອາລິດເນາະ. ເປົ່າໃຫ້ລຸກກ່ອນ. ເປົ່າ ໄປເປົ່າຢູ່ທາງລົມນີ້ເນາະ. ເຮັດຄັກໆມື້ນີ້ ແຊບໆໂລດ. ເອົາ ເພິ່ນຄ້າງໝໍ້ຢູ່ລຸ່ມແລ້ວພີ່ນ້ອງ ໄຟກຳລັງລຸກທວດໆໂລດ. ເຮັດຫຍັງລະ ຊິຕຳໃສ່ຄົກເດ້ ຕຳໃສ່ຄົກນີ້ ອັນນີ້ ຕຳໝາກເຜັດຊື່ໆຕິ. ເອີ. ໂອ້ຍເນາະ ຄົກນີ້ ຄົກກະແຕກອີກແລ້ວ ຊື້ໃຫ້ແລ້ວກະແຕກອີກແລ້ວພີ່ນ້ອງເອີຍ. ເຈົ້າບໍ່ທັບນັ້ນ ຮະ? ອີເລັກມັນຕະເຮີນພຸ້ນ. ເອີ ແຕ່ເຮີນພຸ້ນ ຜູ້ນີ້ ມັນປັດຊະເມີເລີຍ ມັນຕະພຸ້ນ ມັນຄືວ່າ ບໍ່ແມ່ນ ເອີ ຫັກສະເໝີເລີຍ. ເອີ. ອັນນີ້ແມ່ນຄົກຕັ້ງແຕ່ພຸ້ນບໍ່? ຕັ້ງແຕ່ຂ້ອຍມາພຸ້ນບໍ່ນີ້? ເອີ. ໂອ້ ຍັງບໍ່ເອົາຖິ້ມຢູ່ຄົກໂຕນີ້ ຖິ້ມຍັງສົມບັດ ສົມບັດອັນນີ້ໄດ໋. ເອີຍ ສົມບັດ ເກົ່າ. ຄວາມໝາຍທີ່ເພິ່ນບໍ່ເອົາຄົກງາມມາຫັ້ນນະເນາະ ຫິ້ວໄປຫິ້ວມາແລ້ວມັນໜັກ ບ່າວຕຸກເຄີຍຊື້ໃຫ້ແລ້ວ. ແລ້ວບັດນີ້ແຫຼະ ຖ້າສົມມຸດວ່າເອົາຄົກງາມມາ ຄ້ານເອົາເມືອ ຄ້ານເອົາມາ ແຕ່ຖ້າປະຢູ່ນີ້ ແລ້ວຢ້ານຄົນລັກ ຄວາມຄິດຂອງເຂົາເຈົ້າຫັ້ນນະ. ຊົນເຜົ່າເຂົາເຈົ້າ ເຂົາເຈົ້າບໍ່ຖືເລື່ອງອັນນັ້ນເນາະ. ນີ້ກະງ່ຽງໃຫ້ມັນນ້ຳອອກກ່ອນນີ້ ມັນຈະບໍ່ປຽກ. ເອີ ອາລິດເອີຍ ນັ່ງອະຍັງອະຍັງ. ກະທຽມມີບໍ່ ກະທຽມ? ໄປຊື້ມາໄດ້ກະທຽມຢູ່ໃສ? ຫຍັງແດ່ເຄື່ອງປຸງເພິ່ນ ເກືອ ແປ້ງນົວ ຄົບບໍ່? ຄົບເນາະ. ຕຳເຂົ້າປຸ້ນກິນແຊບໆກ່ອນ ຈຶ່ງເມືອ ຄ່ອຍເມືອ. ອາຫານອະລ່ອຍອະລ່ອຍ ລົມພັດເຢັນສະບາຍ ຊາວນາໄດ້ຢູ່ນີ້ ຢູ່ພີ້ພີ່ນ້ອງເອີຍ. ເອົາໄດ້ ໂອ້ ໂຕໄດ້ ເອົາແມ່ ເອົາແມ່ ເອົາຫຍັງ ເຕັມທີ່ລວກຢູ່. ເອີຍ ນອນ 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 ນອນ. ເປັນຫຍັງ? ຈະອ່ອນໄມ້ເອັດແຮງໄປກິນ ຕຳແຈ່ວ ໄມ້ ໄມ້ ເປັນຫຍັງຕຳແຈ່ວ? ໄດ້ ໄມ້ຊາກ ເອົາໄດ້ ຢາກໄດ້ເດ້. ເບິ່ງ ເບິ່ງ ຂ້ອຍເອົານີ້ ເອົາລະ ຄົກຕຳແຈ່ວ ເວົ້າແຕ່ຊາກຕຳແຈ່ວ ດຽວຄົກຕຳແຈ່ວ ນັ້ນຂ້ອຍງົງ. ກະບໍ່ຈັກເລີຍ ອັນນັ້ນນະເຫັນ. ແມ່ນບໍ່ ຄົກຕຳແຈ່ວບໍ່ ອາລິດນີ້? ເຂົາເວົ້າຄືນ ບໍ່ ນັ້ນນະ ມາແຕ່ມື້ເລີເຮີຍ ອ້າວ ເຮົາມາແຕ່ 6 ປີເດ້ ບ້ອງແຫຼະ ບໍ່ເປັນ ມາແຕ່ຫົວແລງ ມາແຕ່ 6 ປີ. ເຮົາມາແຕ່ 6 ປີໄດ້ບໍ່? ກັນເຈົ້າ ໄປ ເອົາກະເຕະນີ້ ມາໄປບ້ານແນວ ໄປບ້ານໂຄກບ້ານທ່າ ເຂົາມັກໄດ້ ເວົ້າມືຖືກແດ່ ເຂົາມັກເຂົາຢູ່ໂຫ. ເອີ ເຂົາຢາກຮູ້ນັ້ນເນາະ ດູເວົ້າເຮົາເປັນເວົ້າຄວາມທີ່ໂຕ ທີ່ໂຕມັນເປັນເລີຍເວົ້າຄວາມເຮົາ ເຮົາຍັງເປັນຢູ່ ເວົ້າບໍ່ຮູ້ຈັກກໍຍັງເປັນຢູ່ເດ້. ເອົາ ນັ້ນແຫຼະພີ່ນ້ອງເອີຍ ບ້ານເພິ່ນລະບໍ່ໄດ້ຄະລຳ ບ້ານເພິ່ນນະ ເພິ່ນແບບບໍ່ໄດ້ນັບ ບໍ່ໄດ້ຖືວ່າຄົກແຕກຖ້ວຍແຕກເນາະ ແຕ່ວ່າທາງເຮົານີ້ຄະລຳ ນ້ຳກໍຟົດແລ້ວທາງລຸ່ມ ປອກໆ ຕຳນັ້ນຢູ່ແລ້ວກ່ອນເນາະ. ສາກກໍຄັກເນາະ ສາກເພິ່ນນີ້ ສາກຈັກສາກໄມ້ອີ່ສັງ ສາກໄມ້ ຮະ? ລວງ ເອົາລວງຫຍັງ? ເອົາລວງໝາກແງວ ແມ່ນບໍ່? ເອົາລວງກະໄນ ລວງກະໄນ ເປັນຫຍັງວ່າລວງກະໄນ? ໄມ້ໜູ ໄມ້ໜູ ໄມ້ໜູຫວາຍບໍ່? ຫຍັງ? ໜູຫວາຍຈະບໍ່ຫວາຍ ເປັນເຄີນະ. ເອົາລວງກະໄນ ເອົາລວງໜູ ມີໝົດເນາະ ໄມ້ໜູກໍມີພີ່ນ້ອງ ມີໄມ້ໜູ ໄມ້ໜູ ໄມ້ກະໄນ ເອົາລວງກະໄນ. ໂອ້ຍ ລົມພັດເຢັນສະບາຍ ມີແຮງຈວດໆ ແລ້ວບັດນີ້ເນາະ ເຢັນສະບາຍ ເຢັນສະບາຍ ຊາວນາແຫຼະພີ່ນ້ອງເອີຍ. ນີ້ ອ້າວ ນ້ອງສາວເພິ່ນກຳລັງຊິໄປລວກ ແຊບໆ ເລີຍເດີ.